ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ຊຶ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 25 ເດືອນເມສາ ປີ 2026. ອາກາດຢູ່ທາງນອດຄາໂຣໄລນາໃນສຳລັບມື້ນີ້ ກະເຫັນວ່າດີຫຼາຍ. ມື້ນີ້ຕອນສວຍອອກມາແດ່ ກະຄືຊິໄດ້ຕັດຫຍ້າແລ້ວ ຢູ່ທາງໄຮພອຍ ນອດຄາໂຣໄລນາພວກເຮົາ. ໂອເຄ ພີ່ນ້ອງ, ໃນອາທິດແລ້ວນີ້ບໍ່ໄດ້ອອກລາຍການຢ່າງກະທັນຫັນ, ນັ້ນກໍຄືໄດ້ມີໂອກາດໄດ້ໄປຮ່ວມສາມັກຄີທຳກັບພີ່ນ້ອງຢູ່ທີ່ຄຣິສຕະຈັກຢູ່ຕ່າງເມືອງເນາະ ແລະກະພີ່ນ້ອງລູກຫຼານຫຼາຍໆຄົນກໍພາກັນຕິດຕໍ່ມາຫາ ມາຖາມວ່າເປັນດ້ວຍເຫດໃດ ບໍ່ສະບາຍບໍ່ ຫຍັງຕ່າງໆເນາະ. ກໍຂອບຄຸນສັນເສີນພະເຈົ້າ ທີ່ພີ່ນ້ອງລູກຫຼານໄດ້ພາກັນຕິດຕາມ, ແຕ່ວ່າຂໍໂທດນຳ ໂອເຄ ທີ່ວ່າບໍ່ໄດ້ບອກລ່ວງໜ້າໃນການທີ່ຈະຢຸດສະງັກໃນສຳລັບວັນເສົາແລ້ວນີ້. ແລະກະມີໂອກາດໄດ້ໄປຮຽນຕອນຕົ້ນໄມ້ ຕໍ່ຕົ້ນໄມ້ຈາກອາຈານບຸນຍົງ. ໂອ້ ເພິ່ນເກັ່ງຫຼາຍ, ພວກເພິ່ນເກັ່ງຫຼາຍ ແລະຂ້າພະເຈົ້າກໍໄດ້ຖອດຖອນບົດຮຽນ ຮຽນຮູ້ຈາກພວກເພິ່ນເນາະ ຫຼາຍແນວ. ແລະກະໃນໂອກາດດຽວກັນ ກໍມີໂອກາດໄດ້ພົບປະກັບພີ່ນ້ອງຄຣິສຕຽນທີ່ມາຈາກເມືອງໂມບິລ ລັດອາລາບາມາ ແລະພວກເພິ່ນກໍຖືໂອກາດໄດ້ມາຢ້ຽມຢາມຂ້າພະເຈົ້າຢູ່ທີ່ບ້ານທີ່ຊ່ອງ ແລະກະຢູ່ທີ່ຄຣິສຕະຈັກອີກດ້ວຍ. ຈັ່ງຊັ້ນ ຂອບຄຸນສັນເສີນພະເຈົ້າ ແລະຂອບໃຈພີ່ນ້ອງເນາະ ທີ່ເສຍສະຫຼະເວລາ ໄດ້ມີໂອກາດໄດ້ມາຮ່ວມມາຢ້ຽມຢາມ. ໃນໂອກາດດຽວກັນນີ້ ກະຢາກຖືໂອກາດຖາມສະບາຍດີຫຼານນ້ອຍ ຫຼານເຫຼນຫຼອນຢູ່ທາງບ້ານເຮົາເນາະ ອາລິສ ເວນິສ ສະເອີນ ນາງໝິວເນາະ ຫຼານສາວ ຫຼານເຫຼນຫຼອນແຫຼະຜູ້ນີ້ນະ ແລ້ວກະລິງແມວມຽວໝູ່ຫັ້ນແຫຼະ ມີລູກຫຼານຫຼາຍຜູ້ຫຼາຍຄົນ ຢູ່ທາງແຖວສະຫວັນນະເຂດແດ່ ແລ້ວກະຢູ່ທາງແຖວໃຕ້ ທາງແຖວຖ້ຳພວງ ທາງແຖວສາລະວັນເນາະ. ຂອບຄຸນສັນເສີນພະເຈົ້າ ຖາມສະບາຍດີລູກຫຼານເໝິດທຸກຜູ້ທຸກຄົນເດີ. ຖ້າຜູ້ໃດຫາກບໍ່ມີໂອກາດໄດ້ຕິດຕາມໃນລາຍການທີ່ອອກສົດນີ້ ຂ້າພະເຈົ້າເອງກໍສະເໜີໃຫ້ພີ່ນ້ອງໄດ້ພາກັນຕິດຕາມຢູ່ທາງຢູທູບ ເພາະວ່າຫຼັງຈາກນີ້ແລ້ວ ຂ້າພະເຈົ້າກໍໄດ້ອັບໂຫຼດໃສ່ກັບຢູທູບເນາະ. ໂອເຄ ກະຍ້ອນວ່າພີ່ນ້ອງຢູ່ທາງອາລາບາມາ ບໍ່ຮູ້ຈັກວ່າພວກເພິ່ນຕື່ນທັນບໍ່ຫຼືບໍ່ເນາະ ໃນຕອນເຊົ້າມື້ນີ້. ອາທິດແລ້ວນີ້ເພິ່ນໄດ້ມີໂອກາດໄດ້ມາຢ້ຽມຢາມທັງໂບດທັງຄຣິສຕະຈັກ ອາຈານເພິ່ນກໍໄດ້ມີໂອກາດໄດ້ແບ່ງປັນໜູນໃຈພີ່ນ້ອງພວກເຮົາ ແລະ ທັງຄະນະສະຕີທີ່ພວກເພິ່ນເດີນທາງມາ ເພິ່ນກໍໄດ້ມີໂອກາດຮ້ອງເພງສັນເສີນພະເຈົ້າເປັນເພງພິເສດ. ຍ້ອນຄືແນວນັ້ນ ຂ້າພະເຈົ້າເອງກໍຢາກຖືໂອກາດນີ້ໃຫ້ພີ່ນ້ອງໄດ້ຮ່ວມຊົມຊື່ນຍິນດີນຳການຮ້ອງເພງຂອງເພິ່ນເຊັ່ນກັນເນາະ ແລະ ພວກເຮົາຈຶ່ງເຂົ້າສູ່ລາຍການພວກເຮົາໃນການໜູນໃຈກັນໃນສຳລັບຕອນເຊົ້າມື້ນີ້. ໂອເຄ. ມີຂອງບາງສິ່ງທີ່ຂ້າບໍ່ຮູ້ ມີທີ່ບາງແຫ່ງຂ້າໄປບໍ່ໄດ້ ແຕ່ຂ້າແນ່ໃຈໃນທ່ານຜູ້ໜຶ່ງ ພະເຈົ້າທ່ຽງແທ້ ທ່ຽງແທ້ໃນໃຈ ໃນຊີວິດຂ້າ. ພະເຈົ້າ ຂ້າ ພະເຈົ້າທ່ຽງແທ້ ເພາະພະອົງຊ່ວຍໃຫ້ພົ້ນຄວາມຕາຍ ຄວາມຮັກພະອົງນັ້ນແສນຊື່ນໃຈ ພະເຈົ້າທ່ຽງແທ້ ທ່ຽງແທ້ໃນໃຈ ໃນຊີວິດຂ້າ. ເອແມນເນາະ ຂອບຄຸນສັນເສີນພະເຈົ້າ ແລະກະດີໃຈພີ່ນ້ອງພວກເຮົາຫຼາຍຜູ້ຫຼາຍຄົນກໍມີໂອກາດໄດ້ເຂົ້າຮ່ວມໃນເວລານີ້. ສົມປອງ ສຸວັນນະສິງ ສະບາຍດີ. ໂອ້ ເມສາ ຢູ່ທາງແຖວເຊນວນພວກເຮົານີ້ ເອື້ອຍສົມພິດເນາະ ຂອບຄຸນສັນເສີນພະເຈົ້າ. ໂອເຄ ເພິ່ນໃຫ້ກຳລັງໃຈຕະຫຼອດມາໄດ໋ນີ້. ຄຳປະສົງ ສະບາຍດີເດີ ສະບາຍດີ ຖາມສະບາຍດີ ອັນນ່າ ຫຼານໆໃຫ້ແດ່ເດີ ພະເຈົ້າອວຍພອນ. ໂອເຄ ບາດນີ້ພວກເຮົາຊິເຂົ້າສູ່ໃນລາຍການພວກເຮົາເນາະ ນັ້ນກໍຄື ມະນຸດມີຄວາມຈຳເປັນຕ້ອງມີພະເຢຊູຄຣິດ. ເຫດຜົນທີ່ພວກເຮົາຈະໄດ້ເວົ້າເຖິງນັ້ນກໍຄື ໃນໄລຍະຜ່ານມາພວກເຮົາກໍໄດ້ຮຽນຮູ້ສອງສາມປະການ ເຊັ່ນວ່າ ຄືພະອົງຊົງເປັນພະຜູ້ໂຜດມະນຸດ ອັນນີ້ແຫຼະແມ່ນສຳຄັນຫຼາຍ ເພາະວ່າເຮົາຈະເພິ່ງສິ່ງອື່ນບໍ່ໄດ້ເນາະ ເຮົາຈະເພິ່ງຮີດຄອງປະເພນີສາສະໜາບໍ ການກະທຳອັນນັ້ນກະທຳອັນນີ້ ເຮັດນັ້ນເຮັດນີ້ຫັ້ນນະ ເພິ່ງບໍ່ໄດ້ແລ້ວ. ສິ່ງເຫຼົ່ານັ້ນອາດຈະເຮັດໃຫ້ພວກເຮົາມີກຳລັງໃຈ ໜູນກຳລັງໃຈຕາມທຳມະດາຊື່ໆ ແຕ່ວ່າບໍ່ສາມາດທີ່ຈະເອົາຊີວິດນິລັນດອນໃຫ້ໄດ້. ຍ້ອນຄືແນວນັ້ນ ພວກເຮົາຈຳເປັນຈະຕ້ອງເພິ່ງພະອົງ ພະເຈົ້າອົງທ່ຽງແທ້ ອົງພະເຢຊູຄຣິດນີ້ ບໍ່ແມ່ນມະນຸດທຳມະດາ, ພະອົງຊົງເປັນພະເຈົ້າສະເດັດມາຮ່ວມຊາດມະນຸດ, ພະອົງຊົງແມ່ນພະຜູ້ໂຜດໃຫ້ພົ້ນຂອງມະນຸດ. ຈັ່ງຊັ້ນ ເບື້ອງຕົ້ນທຳອິດທີ່ສຸດນີ້ ມະນຸດຈຳເປັນຈະຕ້ອງມີພະອົງຢູ່ໃນຊີວິດ, ກໍເພາະວ່າພະອົງຊົງເປັນພະຜູ້ໂຜດ, ຊົງເປັນຜູ້ຊ່ວຍມະນຸດໃຫ້ພົ້ນຈາກບາບກຳແທ້ໆເນາະ. ແລະ ທີສອງນັ້ນກໍຄື ເຮົາມາພິສູດເບິ່ງແລ້ວກໍເຫັນວ່າ ຢູ່ໃນພະທຳຄຳສອນເພິ່ນກໍສອນວ່າ ພະອົງຊົງເປັນອາຫານທິບແຫ່ງຊີວິດ. ຄຳອາຫານທິບ ພີ່ນ້ອງຄິດເຖິງກ່ຽວກັບເລື່ອງການກິນເນາະ, ການກິນນີ້ກໍຄືການວາງໃຈເຊື່ອຢ່າງແທ້ຈິງຢູ່ໃນພະອົງ. ໃນເມື່ອພວກເຮົາຫາກມີພະອົງແລ້ວ ເຮົາຊິບໍ່ປາດຖະໜາຢາກງົມງວາຍເຮັດແນວອື່ນອີກ. ຈັ່ງຊັ້ນ ຢາກໃຫ້ພີ່ນ້ອງໄດ້ພິນິດພິຈາລະນາເດີ. ຕ້ອງອີ່ມແລ້ວ ວ່າຈັ່ງຊັ້ນຊະ. ຖ້າຫາກວ່າມີອົງພະເຢຊູຄຣິດຢູ່ໃນຊີວິດແລ້ວກໍອີ່ມແລ້ວ, ບໍ່ສົນໃຈໃນສິ່ງອື່ນອີກ, ມີຕັ້ງແຕ່ຈະຕິດຕາມພະອົງເຈົ້າເທົ່ານັ້ນ. ນີ້ກໍຂອບຄຸນສັນເສີນພະເຈົ້າ. ໃນມື້ນີ້ພວກເຮົາຈະໄດ້ພາກັນສຶກສາຮຽນຮູ້ກ່ຽວກັບພະອົງຊົງປະທານນ້ຳແຫ່ງຊີວິດໃຫ້, ນ້ຳທິບແຫ່ງຊີວິດໃຫ້, ພະອົງຊົງປະທານໃຫ້ເນາະ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນແມ່ນສຳຄັນຫຼາຍເດີ. ເມື່ອມີພະອົງແລ້ວ ພວກເຮົາຈະບໍ່ປາດຖະໜາເຊື່ອສິ່ງອື່ນໃດອີກເລີຍເນາະ, ເພາະເຮົາມີຟຣີດອມຢູ່ໃນອົງພະເຢຊູຄຣິດ. ສຳລັບບາງຄົນຜູ້ທີ່ໄດ້ປະກາດວ່າ ໂອ້ ຂ້ອຍໄດ້ເຊື່ອແລ້ວ, ຂ້ອຍເຄີຍໄປໂບດແລ້ວ, ຂ້ອຍເຄີຍໄດ້ຮັບໃຊ້ແລ້ວ, ດຽວນີ້ຂ້ອຍເຊົາເຊື່ອແລ້ວ, ແລ້ວກໍຫັນໜ້າຄືນຫາທາງເກົ່າແລ້ວ, ດຽວນີ້ຫຍັງຕ່າງໆ, ກໍສະແດງວ່າຜູ້ນັ້ນຍັງບໍ່ທັນໄດ້ດື່ມນ້ຳທິບແຫ່ງຊີວິດເທື່ອ, ຍັງບໍ່ທັນໄດ້ກິນອາຫານທິບເທື່ອໃດ. ເປັນພຽງແຕ່ວ່າແປະໆບາງໆ ຊີມໆເບິ່ງຊື່ໆ, ແຕ່ບໍ່ໄດ້ກິນຢ່າງແທ້ຈິງ. ຍ້ອນຄືແນວນັ້ນ ຫຼາຍຄົນທີ່ວ່າທໍ້ຖອຍໄປຫັ້ນ ກັບຄືນໄປຫາທາງເກົ່າ, ຍ້ອນວ່າຜູ້ນັ້ນບໍ່ທັນມີປະສົບປະການອັນທີ່ແທ້ຈິງກັບອົງພະຜູ້ເປັນເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນສຳຄັນຫຼາຍ. ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາເນາະ, ຟັງຄັກແດ່ຕິ. ມະນຸດດັ້ງເດີມ, ມະນຸດຜູ້ທຳອິດ, ຄູ່ຜູ້ທຳອິດ, ຫຼັງຈາກທີ່ໄດ້ກະທຳບາບແລ້ວເນາະ, ລູກຫຼານເຫຼນຫຼອນທີ່ແຜ່ຜາຍຂະຫຍາຍອອກມາກໍເປັນຄົນບາບ, ຊຶ່ງໃນສາຍພະເນດພະເຈົ້າຫັ້ນແມ່ນຕາຍແລ້ວທາງຝ່າຍວິນຍານ, ຍ່າງໄດ້ໄປເປັນຢູ່, ແຕ່ວ່າຕາຍສຳລັບພະເຈົ້າ, ແຍກຫ່າງອອກຈາກພະເຈົ້າ. ຄຳວ່າຕາຍສະແດງວ່າແມ່ນໝາຍຄວາມວ່າແຍກຫ່າງອອກຈາກພະເຈົ້າເນາະ. ແຕ່ວ່າບາດນີ້ ສ່ວນເລິກຂອງຈິດສຳນຶກຂອງມະນຸດພວກເຮົາຫັ້ນ ກໍຍັງຫິວກະຫາຍຫາພະເຈົ້າ, ຢາກຄືນຫາພະອົງອີກ, ແຕ່ກໍຍ້ອນວ່າຄວາມອ່ອນແອແຫ່ງຄວາມບາບທີ່ມີຢູ່ໃນເຮົາ ແລະ ຮ່າງກາຍອັນທີ່ຊຸດໂຊມອັນນີ້ ມັນອະນິດຈັງ, ຈຶ່ງເຮັດໃຫ້ມະນຸດຊອກຄົ້ນບຸກບືນຕົນ, ຍາມໃດມັນກໍບໍ່ອີ່ມເຕັມ, ເພາະວ່າຊອກທາງຜິດ, ຊອກທາງອື່ນ, ຕິດຕາມສາສະໜາ, ຕິດຕາມຜູ້ນຳທີ່ເຂັ້ມແຂງ, ຕິດຕາມພວກປລັດຊະຍາຈານ, ຕິດຕາມພວກສາດສະດາຈານຫຍັງຕ່າງໆ, ມະນຸດທຳມະດາທີ່ແຕ່ງຕັ້ງກັນຂຶ້ນມາເນາະ. ພວກສາສະໜາຕ່າງໆ ກໍພຽງແຕ່ ຟັງຄັກໆໃນທີ່ນີ້, ກໍພຽງແຕ່ເຮັດຕາມພິທີຕ່າງໆເທົ່ານັ້ນ, ປະຕິບັດຕາມຄຳສອນ ແລະ ກົດເກນຕ່າງໆ ເພື່ອບຳລຸງບຳເລີຈິດໃຈ ແຕ່ກໍບໍ່ສາມາດປິ່ນປົວໃຫ້ດີ ຫຼື ໃຫ້ສະອາດສົດໃສໄດ້, ບໍ່ສາມາດເອົາຈິດໃຈໃໝ່ໃຫ້ໄດ້. ເຄັ່ງຄັດທາງດ້ານສາສະໜາປານໃດກໍຕາມ, ບາງສາສະໜາກໍສອນເສັ້ນທາງໃຫ້ພົ້ນທຸກ ເພິ່ນວ່າ. ຍົກຕົວຢ່າງຄືໃນພຸດທະສາສະໜາ ບໍ່ ມັກຄະແປດເນາະ ເພິ່ນເວົ້າເປັນເສັ້ນທາງທີ່ນຳພາໃຫ້ພົ້ນທຸກ ເພິ່ນວ່າ. ແຕ່ຄຳສອນຂອງພະເຈົ້າ ຟັງຄັກໄດ້ຕ່າງ. ພະອົງບໍ່ໄດ້ສອນວ່າໃຫ້ພົ້ນທຸກ, ແຕ່ແມ່ນສອນໃຫ້ພົ້ນໂທດ. ແນ່ເນາະ, ພະທຳຂອງພະເຈົ້າ, ຄຳສອນຂອງພະອົງໄດ້ສອດສ່ອງສະຫວ່າງໃຫ້ມະນຸດພວກເຮົານີ້ມາເຖິງການພົ້ນໂທດ. ບໍ່ເປັນພຽງແຕ່ບຳລຸງໃຈເພື່ອໃຫ້ສະບາຍໃຈ, ອຸ່ນໃຈຕົນເອງ ບໍ່, ແຕ່ພະອົງຊົງເອົາໃຈໃໝ່ໃຫ້, ເປັນຜູ້ໃໝ່, ເປັນຜູ້ມີຊີວິດໃໝ່. ຄັກແທ້ໆໄດ໋ນີ້ພີ່ນ້ອງ. ເພາະວ່າຟັງຄັກໆໃນທີ່ນີ້, ບາບນັ້ນຕ້ອງມີໂທດ. ເພື່ອຈະຫຼຸດຈາກໂທດທີ່ຈະມາເຖິງນັ້ນ, ຈະຕ້ອງໄດ້ຮັບການໃຫ້ອະໄພ. ເວົ້າງ່າຍໆ, ຕ້ອງມີຊີວິດຈິດໃຈໃໝ່ເນາະ. ຈັ່ງຊັ້ນ, ການເຊື່ອໃນພະເຈົ້ານີ້ຈຶ່ງແຕກຕ່າງກັບທີ່ພວກເຮົາງົມນຳສາສະໜາໃນເມື່ອກ່ອນ, ຊິແມ່ນສາສະໜາຫຍັງກໍຢ່າ. ອັນນັ້ນແມ່ນພວກເຮົາພະຍາຍາມບຸກບືນ ເຮັດດ້ວຍກົດອັນນີ້, ເຮັດດ້ວຍສິນອັນນັ້ນ ຫຍັງຕ່າງໆ. ແຕ່ວ່າການທີ່ເຮົາເຊື່ອໃນອົງພະຜູ້ເປັນເຈົ້ານີ້ ບໍ່ໄດ້ແມ່ນແບບນັ້ນເດ້. ບໍ່ໄດ້ຢູ່ໃຕ້ກົດອັນນັ້ນ, ແຕ່ຢູ່ໃຕ້ພະຄຸນຂອງພະເຈົ້າ. ພວກເຮົາມີໜ້າທີ່ນັ້ນກໍຄືຕິດຕາມພະອົງ, ຍ້ອນຄືແນວນັ້ນ ພະເຢຊູຄຣິດຜູ້ດຽວທີ່ຢູ່ໃນໂລກນີ້ ທີ່ເອີ້ນເອົາຄົນຕິດຕາມພະອົງ. Follow me ພະອົງວ່າ, ຈົ່ງຕາມເຮົາມາ, ພະອົງວ່າ. ພະອົງບໍ່ໄດ້ບອກວ່າເຮັດອັນນີ້ເດີ, ເຮັດອັນນັ້ນເດີ, ຈົ່ງປະຕິບັດອັນນີ້ເດີ, ຕ້ອງເຮັດຂໍ້ນັ້ນເດີ, ບໍ່, ພະອົງວ່າ. ຕາມເຮົາມາ, ເພິ່ນວ່າ. ພະອົງຈະພາເຮັດເອງ. ແນ່ ພະອົງຈະບໍ່ປະປ່ອຍໃຫ້ເຮົາເຮັດຕາມໃຈເຮົາຊື່ໆເດ້, ຕາມພະລັງວັງຊາເຮົາຊື່ໆ, ບໍ່ແມ່ນແນວນັ້ນເນາະ. ໃນບາງຄຳສອນ ຫຼື ຄຳແນະນຳຂອງມະນຸດ ມີແຕ່ວ່າໃຫ້ບຸກບືນ, ໃຫ້ເພິ່ງຕົນເອງເນາະ. ພີ່ນ້ອງຊິເຄີຍໄດ້ຍິນເລື້ອຍໆ, ອັດຕະຫິ ອັດຕະໂນ ນາໂຖ ເພິ່ນວ່າ ຕົນແລເປັນທີ່ເພິ່ງຂອງຕົນ ຫຍັງຕ່າງໆເນາະ. ແຕ່ພະເຈົ້າພັດສອນວ່າໃຫ້ເພິ່ງພະອົງພຸ້ນໃດ໋. ເພາະວ່າພະອົງຊົງຮູ້ຈັກແລ້ວວ່າມະນຸດຈະເພິ່ງຕົນເອງນັ້ນ ຈະບໍ່ສາມາດເຮັດໃຫ້ຕົນເອງໄປເຖິງທີ່ສຸດຍອດໄດ້, ໄປເຖິງທີ່ຄວາມຊອບທຳໄດ້, ໄປເຖິງທີ່ບໍລິສຸດໄດ້, ເຮັດບໍ່ໄດ້. ພະອົງຊົງຮູ້ຈັກ, ເພາະມະນຸດເປັນຄົນທີ່ອ່ອນແອຢູ່ແລ້ວ, ບໍ່ສາມາດທີ່ຈະເຮັດໃຫ້ຕົນເອງເຕັມໄປດ້ວຍສິນທຳທັງໝົດຢ່າງຄົບຖ້ວນ, ເປັນຜູ້ບໍລິສຸດໄດ້ບໍ່. ຍ້ອນຄືແນວນັ້ນ ພະອົງຈຶ່ງບອກວ່າຈົ່ງຕາມພະອົງ, ເພາະວ່າພະອົງຜູ້ດຽວທີ່ເຮັດໃຫ້ມະນຸດບໍລິສຸດໄດ້ເນາະ. ພີ່ນ້ອງທີ່ຮັກຂອງພະເຈົ້າ, ພີ່ນ້ອງຈະສ້າງບຸນທຳທານ, ສ້າງຄຸນງາມຄວາມດີ, ເຮັດຕາມຮີດຄອງປະເພນີ, ເຄັ່ງຄັດຢູ່ໃນສາສະໜາເນາະ, ຈົນເຖິງວ່າພວກຄະລືຫັດກໍຈົນເຖິງວ່າ ໂອເຄ ໄປບວດແລ້ວ, ສະຫຼະແລ້ວເນາະ. ລາງຄົນຈົນແບບວ່າໝົດແລ້ວ, ໝົດທາງໄປແລ້ວ. ຄອບຄົວກໍມີຜົວມີເມຍຫຼາຍຜູ້ຫຼາຍຄົນແລ້ວ, ເຖົ້າແກ່ຊະລາການມາແລ້ວ ຊິເພິ່ງຫຍັງບໍ່ໄດ້, ພາກັນໜີໄປບວດ. ລາງຄົນໄດ້ສວຍໂອກາດແບບນັ້ນກໍມີເນາະ. ລາງຄົນກໍຜິດຖຽງກັນເນາະ, ເປັນທີ່ບໍ່ໜ້ານັບຖື, ບັດໄປບວດແລ້ວ ຫຼາຍຄົນກໍພາກັນມາກາບມາໄຫວ້ວ່າຊັ້ນ. ອັນນີ້ມັນໂລດຈັກແນວໃດ, ສົມປູສົມປຸຍວ່າຈັ່ງຊັ້ນຊະເນາະ. ໂອເຄ. ແຕ່ວ່າສິ່ງເຫຼົ່ານັ້ນ ເຖິງແມ່ນວ່າພີ່ນ້ອງຈະບຸກບືນ ແລະ ເຄັ່ງຄັດປານໃດກໍຕາມ, ບໍ່ສາມາດຈະເຮັດໃຫ້ເຮົາພຽງພໍ ແລະ ອີ່ມເຕັມຢູ່ໃນຊີວິດຈິດໃຈໄດ້ຈັກເທື່ອເລີຍ, ບໍ່ສາມາດເນາະ. ຍ້ອນຄືແນວນັ້ນ ຄົນເຮົາຈຶ່ງບໍ່ມີຄຳຕອບອັນທີ່ແທ້ຈິງ ວ່າເຮັດສ່ຳໃດຈຶ່ງຈະພຽງພໍເນາະ, ເອົາສ່ຳໃດ, ຄຳວ່າເຮັດກອງບຸນກໍຈະເຮັດຈັກກອງເນາະ, ເອົາຈັກປີ, ມັນເປັນຈັ່ງຊັ້ນເດ້. ມີແຕ່ພະເຢຊູຄຣິດເທົ່ານັ້ນ ຈະສາມາດໃຫ້ນ້ຳແຫ່ງຊີວິດເປັນນ້ຳທິບທີ່ພວກເຮົາສາມາດດື່ມໄດ້ ແລະກະນ້ຳທິບອັນນີ້ແຫຼະ ພວກເຮົາຈະໄດ້ເວົ້າເຖິງໃນຕອນເຊົ້າມື້ນີ້, ອັນທີ່ເຮັດໃຫ້ເຮົາອີ່ມເຕັມຢູ່ໃນຊີວິດຈິດໃຈພຽງພໍໄດ້. ໃຫ້ພວກເຮົາສັງເກດຂໍ້ພະທຳຄຳພີຕໍ່ໄປນີ້ເນາະ. ນ້ຳແຫ່ງຊີວິດນະ ກໍຄື ຟັງຄັກໆໃນທີ່ນີ້ ເວົ້າແຈ້ງພີ່ນ້ອງຟັງເລີຍ ແມ່ນພະວິນຍານບໍລິສຸດນັ້ນເອງ. ໃຜກໍຕາມທີ່ເຊື່ອເນາະ ທີ່ກິນອາຫານທິບແຫ່ງຊີວິດ ຄືເຊື່ອໃນອົງພະເຢຊູຄຣິດ ແລ້ວພະເຢຊູຄຣິດຈະປະທານນ້ຳທິບແຫ່ງຊີວິດໃຫ້, ນັ້ນກໍຄືພະວິນຍານບໍລິສຸດ ເປັນເຄື່ອງມັດຈຳເຮົາໄວ້ສຳລັບອົງພະຜູ້ເປັນເຈົ້າ. ສັງເກດເບິ່ງຢູ່ໃນພະຄຳພີເອເຟໂຊ ບົດທີ 1 ຂໍ້ທີ 13 14 ໃນພະອົງນັ້ນ ພວກທ່ານກໍເໝືອນກັນ ເມື່ອໄດ້ຍິນພະທຳອັນສັດຈິງ ຄືຂ່າວປະເສີດເລື່ອງຄວາມພົ້ນຂອງພວກທ່ານນັ້ນ, ພວກທ່ານກໍໄດ້ເຊື່ອເໝືອນກັນ. ພວກທ່ານໄດ້ຖືກຊົງ ຟັງຄັກໆ ປະທັບຕາໝາຍໄວ້ດ້ວຍພະວິນຍານບໍລິສຸດ ຊຶ່ງຊົງສັນຍາ ໄວ້ນັ້ນ ເປັນເຄື່ອງມັດຈຳຂອງການຮັບມໍລະດົກຂອງພວກເຮົາ ຈົນກວ່າເຮົາຈະໄດ້ຮັບເປັນກຳມະສິດ ເປັນທີ່ຖວາຍສັນລະເສີນແດ່ພະກຽດຕິຍົດຂອງພະອົງ. ໂອເຄ ແລ້ວຢູ່ໃນອັນພະທຳຕອນນີ້ ສະແດງວ່າພວກເຮົາຜູ້ໃດກໍຕາມທີ່ໄດ້ເຊື່ອໃນອົງພະເຢຊູຄຣິດ ແລະ ພະວິນຍານບໍລິສຸດຊົງສະຖິດຢູ່ກັບເຮົາ ແລະ ກໍໝາຍພວກເຮົາໄວ້ວ່າເປັນຂອງພະເຈົ້າແລ້ວ ເປັນລູກຂອງພະເຈົ້າແລ້ວໃດ໋. ຖ້າຜູ້ໃດຫາກໄດ້ບັງເກີດຢ່າງແທ້ຈິງນະ ຊິພະຍາຍາມບຸກບືນໜີຈາກພະອົງປານໃດກໍຕາມ ໜີບໍ່ໄດ້. ເປັນຫຍັງຈຶ່ງໜີບໍ່ໄດ້? ເພາະວ່າພວກເຮົາມີສາຍສຳພັນກັບພະອົງໃນຖານະທີ່ເປັນລູກຂອງພະເຈົ້າ ແລະ ມີພະວິນຍານຂອງພະອົງນັ້ນຊົງຜູກມັດພວກເຮົາໄວ້ຢູ່. ພີ່ນ້ອງທີ່ຮັກຂອງພະເຈົ້າ, ຜ່ານມານະ ພວກເຮົາຖ້າຫາກວ່າພີ່ນ້ອງຫາກເຊື່ອຖືພະອົງເປັນພຽງແຕ່ວ່າປ່ຽນສາສະໜາຊື່ໆ ໂດຍທີ່ບໍ່ມີຄວາມສຳພັນອັນໃດກັບພະເຈົ້າ, ຍັງບໍ່ທັນເປັນຂອງແທ້ເດ້. ຜູ້ທີ່ເຊື່ອໃນອົງພະເຢຊູຄຣິດນີ້ ແມ່ນເລີ່ມຕົ້ນຄວາມສຳພັນໃໝ່ລະຫວ່າງເຮົາກັບພະເຈົ້າເດ້. ເມື່ອກ່ອນເຮົາເປັນສັດຕູຂອງພະອົງ, ແຕ່ຫຼັງຈາກເຊື່ອພະເຢຊູແລ້ວ ເຮົາໄດ້ເປັນລູກຂອງພະເຈົ້າ. ສຳຄັນທີ່ສຸດອັນນີ້ເນີ, ບໍ່ຄືດັ່ງທີ່ເຮັດນຳສາສະໜາ. ຄຳສາສະໜານັ້ນກໍຄືຕ້ອງເຮັດຕາມກົດອັນນີ້ ຕາມສິນອັນນີ້ ຕ້ອງປະຕິບັດອັນນີ້ ຕ້ອງເຮັດຈັ່ງຊັ້ນ. ບໍ່, ອັນນີ້ມີແຕ່ພວກເຮົາ ໂອເຄ ເຊື່ອແລ້ວ ຮູ້ຈັກນ້ຳພະໄທພະເຈົ້າ ຕິດຕາມພະອົງ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນສຳຄັນຫຼາຍເນາະ, ຢາກໜູນໃຈພີ່ນ້ອງ. ພະອົງນີ້ແຫຼະ, ພະວິນຍານບໍລິສຸດນີ້ແຫຼະ, ອົງພະຜູ້ເປັນເຈົ້ານີ້ແຫຼະ ຊົງແມ່ນນ້ຳທິບແຫ່ງຊີວິດເນາະ. ຜູ້ໃດທີ່ໄດ້ດື່ມແລ້ວ ໂອ້ຍ ພໍໃຈທີ່ສຸດເລີຍ. ເຮົາຊິສັງເກດເບິ່ງຢູ່ໃນພະຄຳພີໂຍຮັນບົດທີ 4 ຂໍ້ທີ 7 ຫາ 15 ເນາະ. ແລະ ໃນທີ່ນີ້ຈະໄດ້ຢ້ຳໃຫ້ພີ່ນ້ອງໄດ້ຮູ້ຈັກໃນຂໍ້ທີ 14 ກັບ 15. ຟັງຄັກໃນທີ່ນີ້. ມີຍິງຜູ້ໜຶ່ງຊາວຊາມາເຣຍ ຊຶ່ງມາຕັກນ້ຳ. ພະເຢຊູຄຣິດໄດ້ກ່າວກັບນາງວ່າ ຂໍນ້ຳດື່ມແດ່ ພະອົງວ່າເນາະ. ໂອເຄ ເພາະວ່າໃນເວລານັ້ນ ພວກສາວົກຂອງພະອົງໄດ້ເຂົ້າໄປໃນເມືອງ. ອັນນີ້ພີ່ນ້ອງທີ່ເປັນຄຣິສຕຽນແລ້ວ ໄດ້ຮູ້ຈັກເລື່ອງປະຫວັດແຫ່ງຄວາມເປັນມານີ້ດີ, ເພາະວ່າອົງພະເຢຊູຄຣິດຈະໄດ້ເດີນທາງໄປທາງພາກເໜືອເນາະ, ແລ້ວກໍເລີຍໄປຜ່ານເມືອງສາມາເຣຍ, ກໍເລີຍໄປພົບນາງອັນນີ້. ໃນຕອນທ່ຽງນາງອັນນີ້ອອກມາຕັກນ້ຳ. ຕາມທຳມະດາແລ້ວເຂົາເຈົ້າມາຕັກນ້ຳໃນຕອນແລງ, ແຕ່ວ່ານາງອັນນີ້ລາວເປັນຄົນທີ່ວ່າຜູ້ອື່ນກໍດູຖູກຢຽບຫຍາມ, ເພາະວ່າເປັນຄົນທີ່ຜູ້ອື່ນເຖິງວ່າບໍ່ດີປານໃດ, ລາວຈຶ່ງມາຕັກນ້ຳຜູ້ດຽວລາວໃນຕອນບ່າຍມື້ນັ້ນ. ກໍເລີຍມາພົບພະເຢຊູເນາະ, ສົນທະນາກັບພະເຢຊູ. ພະເຢຊູເຫັນນາງແລ້ວບອກວ່າ ຂໍດື່ມນ້ຳແດ່ເນາະ. ແລ້ວຕາມປົກກະຕິແລ້ວ ຊາວຢິວກັບຊາວສາມາເຣຍ ເຂົາເຈົ້າບໍ່ຄ່ອຍຖືກກັນ, ເພາະວ່າຊາວສາມາເຣຍນີ້ແມ່ນຄົນທີ່ປະສົມເນາະ, ບໍ່ແມ່ນຊາວຢິວ 100% ເຂົາເຈົ້າຈຶ່ງບໍ່ຄ່ອຍຖືກກັນ. ແລະ ຍິງຊາວສາມາເຣຍຈຶ່ງກ່າວຕໍ່ພະອົງວ່າ ດ້ວຍເຫດໃດທ່ານຜູ້ເປັນຄົນຢິວຈຶ່ງຂໍນ້ຳດື່ມນຳຂ້ານ້ອຍ, ທັງໆທີ່ຂ້ານ້ອຍເປັນຄົນສາມາເຣຍ? ເພາະວ່າຊາວຢິວບໍ່ກ່ຽວຂ້ອງ ບໍ່ກ່ຽວພົວພັນກັບຊາວສາມາເຣຍ. ພະເຢຊູໄດ້ກ່າວກັບນາງວ່າ, ຟັງຄັກໆໃນທີ່ນີ້, ຖ້າວ່າເຈົ້າຮູ້ຈັກຂອງພະລາຊະທານຂອງພະເຈົ້າ ແລະ ຮູ້ຈັກຜູ້ທີ່ກຳລັງກ່າວກັບເຈົ້າວ່າ ຂໍດື່ມນ້ຳແດ່, ຂໍນ້ຳດື່ມນຳເຈົ້າແດ່ເນາະ, ເຈົ້າຈະຮ້ອງຂໍຈາກເພິ່ນໂລດ ແລະ ເພິ່ນຈະເອົານ້ຳແຫ່ງຊີວິດໃຫ້ເຈົ້າ. ນາງເລີຍທູນພະອົງວ່າ ທ່ານເອີຍ, ທ່ານນະບໍ່ມີຫຍັງຕັກນ້ຳ ແລະ ນ້ຳສ້າງນີ້ກໍເລິກ, ທ່ານຈະເອົານ້ຳແຫ່ງຊີວິດນັ້ນມາແຕ່ໃສ? ທ່ານຍິ່ງໃຫຍ່ກວ່າທ່ານຢາໂຄບບັນພະບຸລຸດຂອງພວກເຮົາຊັ້ນບໍ? ເພິ່ນເປັນຜູ້ຂຸດສ້າງນີ້ ແລະ ເພິ່ນເອງກໍດື່ມຈາກສ້າງນີ້ ຕະຫຼອດທັງລູກໆຫຼານໆ ແລະ ສັດຂອງເພິ່ນ. ພະເຢຊູໄດ້ຕອບນາງວ່າ, ຟັງຄັກ, ທຸກໆຄົນທີ່ດື່ມນ້ຳຈາກສ້າງນີ້ກໍຍັງຈະຫິວອີກຢູ່. ແຕ່ວ່າໃຜກໍຕາມທີ່ດື່ມນ້ຳທີ່ເຮົາຈະເອົາໃຫ້ເຂົານັ້ນ ຈະບໍ່ຫິວນ້ຳອີກຕໍ່ໄປ. ແຕ່ນ້ຳທີ່ເຮົາຈະເອົາໃຫ້ເຂົານັ້ນ ຈະກາຍເປັນບໍ່ນ້ຳໃນຕົວຜູ້ນັ້ນຟຸງຂຶ້ນສູ່ຊີວິດອັນຕະຫຼອດໄປເປັນນິດ. ນາງຈຶ່ງໄດ້ທູນຕອບພະອົງວ່າ, ທ່ານເອີຍ, ຟັງຄັກເດີບາດນີ້, ເອົານ້ຳນັ້ນໃຫ້ຂ້ານ້ອຍແດ່ ເພື່ອຂ້ານ້ອຍຈະບໍ່ໄດ້ຫິວອີກ ທັງຈະບໍ່ໄດ້ອອກມາຕັກນ້ຳທີ່ນີ້ອີກ. ຟັງຄັກ, ນາງນັ້ນຄິດວ່າແມ່ນນ້ຳທຳມະດາທີ່ພະອົງເວົ້າເຖິງ, ແຕ່ຄວາມຈິງພະອົງຊົງເວົ້າເຖິງພະວິນຍານບໍລິສຸດ. ເວົ້າງ່າຍໆ ຄັນແມ່ນວ່າເຈົ້າຮູ້ຈັກເຮົາ, ເຈົ້າຊິຢາກເຊື່ອໃນເຮົາ ແລະ ເຈົ້າຈະຢາກໄດ້ໃນສິ່ງທີ່ເຮົາມີ. ພວກເຈົ້າທີ່ມາກິນນ້ຳໃນທີ່ນີ້ກໍຍັງຫິວຢູ່ເນາະ, ແຕ່ວ່າຄັນແມ່ນເຊື່ອໃນເຮົາແລ້ວ, ຟັງຄັກ, ນ້ຳທິບທີ່ເຮົາຈະເອົາໃຫ້ນີ້ຫັ້ນນະ ຈະພຽງພໍຢູ່ໃນຊີວິດພວກເຈົ້າ, ຈະຊົມຊື່ນເບີກບານ ແລະ ຊ້ຳບໍ່ພໍ, ຈະຟຸງຂຶ້ນເຖິງຊີວິດອັນຕະຫຼອດໄປເປັນນິດ. ເວົ້າງ່າຍໆ ຜູ້ໃດກໍຕາມທີ່ເຊື່ອໃນອົງພະເຢຊູຄຣິດ ໄດ້ຮັບຊີວິດອັນຕະຫຼອດໄປເປັນນິດ. ພະວິນຍານບໍລິສຸດຊົງປະກັນໄວ້ວ່າພວກເຮົາໄດ້ຮັບຊີວິດອັນຕະຫຼອດໄປເປັນນິດ ແລະ ຊ້ຳບໍ່ພໍ ຊ້ຳບໍ່ພໍ ຍັງຈະເປັນທໍ່ພະພອນໃຫ້ກັບຜູ້ອື່ນອີກໄດ້. ຢ່າລືມເດີພີ່ນ້ອງ, ອັນນີ້ແມ່ນສຳຄັນຫຼາຍ. ແລະ ເຮົາ ຜູ້ໃດກໍຕາມທີ່ເຊື່ອແທ້ໃນອົງພະເຢຊູຄຣິດ, ບໍ່ເປັນພຽງແຕ່ວ່າໄປໂບດຊື່ໆເດ້, ບໍ່ເປັນພຽງແຕ່ວ່າມາຮ່ວມສາມັກຄີທຳຊື່ໆ, ບໍ່ເປັນພຽງແຕ່ວ່າໄປຮ່ວມໃນງານຄຣິສມາດຊື່ໆ, ງານນີ້ງານນັ້ນຄຣິສຕຽນຊື່ໆ, ບໍ່ແມ່ນ. ໃຜກໍຕາມທີ່ເຊື່ອແທ້, ທີ່ຕິດຕາມພະອົງແທ້ ແລະ ເປັນລູກຂອງພະອົງແທ້ຫັ້ນນະ, ຈະມີຄວາມຊົມຊື່ນເບີກບານເນາະ ແລະ ຈະບໍ່ປາດຖະໜາງົມງາຍໄປຫາສິ່ງອື່ນອີກ, ສະບາຍຢູ່ໃນຊີວິດ, ມີຟຣີດອມໃນອົງພະເຢຊູຄຣິດ, ເພາະວ່າພະເຈົ້າໄດ້ປົດແອກຄວາມໜັກໜ່ວງອັນນັ້ນອອກເບິດແລ້ວ, ມີຕັ້ງແຕ່ຕິດຕາມພະເຢຊູເທົ່ານັ້ນ. ເອແມນ, ນີ້ສັນລະເສີນພະເຈົ້າແທ້ໆເດ້. ຂ້າພະເຈົ້າຈຶ່ງວ່າ ເປັນຫ່ວງ ແລະ ຄິດຮອດບັນດາລູກຫຼານຂອງຂ້າພະເຈົ້າ, ໂດຍສະເພາະຢູ່ໃນເຊື້ອສາຍນັ້ນ, ເປັນຫ່ວງແທ້ໆ, ເພາະວ່າພວກເພິ່ນຍັງພາກັນງົມຢູ່ນຳທາງເກົ່າ. ໃນເມື່ອຖາມແລ້ວ ຈຸດປະສົງຂອງຊີວິດຈະໄປຮອດໃສ ເປັນແນວໃດ ກໍບໍ່ມີຜູ້ໃດສາມາດຮູ້ໄດ້, ເພາະວ່າບໍ່ມີຜູ້ໃດປະກັນສິ່ງນັ້ນໄດ້, ມີແຕ່ອົງພະເຢຊູຄຣິດເທົ່ານັ້ນທີ່ຮັບປະກັນ. ໃຜກໍຕາມທີ່ໄດ້ເຊື່ອວາງໃຈໃນພະອົງ, ຜູ້ນັ້ນມີສິດໄດ້ກາຍເປັນລູກຂອງພະເຈົ້າ. ເມື່ອຈາກໂລກນີ້ໄປແລ້ວ, ກໍຫວິດຈາກໂທດທີ່ຈະມາເຖິງ ແລະ ໄປຢູ່ກັບອົງພະຜູ້ເປັນເຈົ້າຢ່າງຕະຫຼອດໄປເປັນນິດ. ຄັກແທ້ໆ ພີ່ນ້ອງ. ໂອເຄ, ເອົາເບິ່ງອີກຢູ່ໃນພະຄຳພີຂໍ້ຕໍ່ໄປເນາະ, ໂຍຮັນບົດທີ 7 ຂໍ້ທີ 37 39. ບັດນີ້ເພິ່ນວ່າໃນວັນສຸດທ້າຍ ຄືວັນສຳຄັນໃຫຍ່ຂອງງານສະຫຼອງເທດສະການ, ພະເຢຊູໄດ້ຢືນຂຶ້ນ ແລະ ຮ້ອງອອກມາວ່າ, ຖ້າຜູ້ໃດຫິວນ້ຳ, ຈົ່ງມາຫາເຮົາ ແລະ ດື່ມ, ພະອົງວ່າ. ຜູ້ທີ່ເຊື່ອໃນເຮົາ, ຕາມພະຄຳພີໄດ້ກ່າວໄວ້, ແມ່ນ້ຳແຫ່ງຊີວິດຈະໄຫຼອອກມາຈາກພາຍໃນຜູ້ນັ້ນ. ຟັງຄັກໆໃນຂໍ້ທີ 39. ແຕ່ເລື່ອງນີ້ພະອົງຊົງກ່າວກ່ຽວກັບພະວິນຍານ, ກ່ຽວກັບພະເຈົ້າ, ພະວິນຍານ. ຄືວ່າໃຜກໍຕາມທີ່ເຊື່ອໃນພະເຢຊູຈະໄດ້ຮັບພະວິນຍານ, ເພາະວ່າພະເຈົ້າໃນຕອນນັ້ນຍັງບໍ່ທັນໄດ້ປະທານພະວິນຍານໃຫ້, ຍ້ອນວ່າພະເຢຊູຍັງບໍ່ທັນໄດ້ຮັບສະຫງ່າລາສີເທື່ອ. ເພາະວ່າພະອົງເວົ້າໃນຕອນນີ້ແມ່ນກ່ອນທີ່ພະອົງຈະໄດ້ສິ້ນພະຊົນ ແລະ ກ່ອນທີ່ຈະສະເດັດຄືນພະຊົນ. ພະອົງເວົ້າເຖິງອົງພະວິນຍານ, ເພາະວ່າຫຼັງຈາກທີ່ພະອົງຊົງຄືນພະຊົນ ແລະ ສະເດັດຂຶ້ນຟ້າສະຫວັນແລ້ວ, ໃຜກໍຕາມທີ່ວາງໃຈເຊື່ອໃນພະອົງ, ພະວິນຍານບໍລິສຸດຈະສະຖິດຢູ່ກັບຜູ້ນັ້ນ. ເວົ້າງ່າຍໆ ພະເຈົ້າຢູ່ນຳເຮົາເນາະ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແລ້ວຈຶ່ງຢາກໃຫ້ພີ່ນ້ອງຫັ້ນໄດ້ເຊື່ອ ແລະ ວາງໃຈໃນອົງພະຜູ້ເປັນເຈົ້າ. ໄດ໋ ຄວາມຫວັງຂອງເຮົາຢູ່ໃນໂລກນີ້ ມັນອະນິດຈັງແທ້ໆໄດ໋ພີ່ນ້ອງເອີຍ. ຊິຫວັງໃນສົມບັດ ຈັກໜ້ອຍມັນກໍຂຶ້ນກາລົງເນາະ, ຊິຫວັງໃນເສດຖະກິດ ເຫັນບໍ່ ຕົວຢ່າງຄືຄູ່ມື້ນີ້ ຈັກໜ້ອຍກໍນ້ຳມັນຂຶ້ນ ນ້ຳມັນລົງ ອຶດນ້ຳມັນ ລາຄາແພງ ໂອ້ຍ ເປັນໄປທົ່ວທີບເນາະ. ອາໄສຢູ່ໃນຊັບສິນເງິນທອງຫຍັງຕ່າງໆນີ້ແມ່ນບໍ່ໄດ້ແລ້ວ, ຕ້ອງເພິ່ງໃນອົງພະຜູ້ເປັນເຈົ້າ. ເພາະວ່າມີມື້ໜຶ່ງເຮົາຈະຈາກສາລະພັດທຸກສິ່ງທີ່ເປັນສິ່ງອະນິດຈັງນີ້ ແລະ ໄປຢູ່ກັບພະອົງຢ່າງຕະຫຼອດໄປເປັນນິດ. ໂອ້ຍ ຄັກແທ້ໆ ພີ່ນ້ອງເອີຍເນາະ. ໂອເຄ ເປັນຫ່ວງນຳພີ່ນ້ອງ ແລະ ກໍລູກຫຼານພວກເຮົາ. ເບິ່ງຢູ່ໃນພະນິມິດບົດທີ 21 ຂໍ້ທີ 6 ພະອົງຊົງກ່າວກັບຂ້າພະເຈົ້າວ່າ, ເພິ່ນເວົ້າກ່ຽວກັບທ່ານໂຍຮັນເນາະ ທີ່ໄດ້ເຫັນນິມິດນັ້ນ, ສຳເລັດແລ້ວ. ເຮົາຄືອາລາຟາ ແລະ ໂອເມກາ, ເປັນເບື້ອງຕົ້ນ ແລະ ເປັນເບື້ອງປາຍ. ຟັງຄັກ, ຜູ້ໃດຫິວນ້ຳ, ຝ່າຍເຮົາຈະໃຫ້ຜູ້ນັ້ນດື່ມຈາກນ້ຳພຸແຫ່ງຊີວິດ ໂດຍບໍ່ຕ້ອງເສຍຄ່າ, ຟຣີ, ເພິ່ນວ່າ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ມີເພງອັນໜຶ່ງ ເຊິ່ງພີ່ນ້ອງຢູ່ໃນໂບດໃນຄຣິສຕະຈັກເພິ່ນໄດ້ນຳພາກັນມາຮ້ອງ, ເພິ່ນວ່າ ໃນເມື່ອພີ່ນ້ອງຫາກໄດ້ດື່ມນ້ຳທິບແຫ່ງຊີວິດເນາະ, ເພິ່ນວ່າມີນ້ຳແຫ່ງຊີວິດເນາະ. ມີນ້ຳແຫ່ງຊີວິດໄຫຼອອກຈາກຕົວຂ້າ, ເຮັດໃຫ້ຄົນງ່ອຍເດີນ, ຄົນຕາບອດເຫັນໄດ້, ປົດປ່ອຍຈາກຄຸກມື, ພົ້ນຈາກບາບມາໄດ້. ມີນ້ຳແຫ່ງຊີວິດໄຫຼອອກຈາກຕົວຂ້າ. ຄັກເດ້ນີ້ໄດ໋ ເພງນີ້ເນາະ. ພີ່ນ້ອງໃນໂບດຄະນະສະຕີເພິ່ນ ແລ້ວກໍນຳໂດຍຈັນສະໝອນ ໄດ້ນຳເອົາເພງນີ້ມາຮ້ອງ. ໂອ້ ຂ້າພະເຈົ້າຕິດໃຈແມ່ນແທ້ໆ. ຄັນຜູ້ໃດຫາກມີອົງພະວິນຍານບໍລິສຸດ, ພີ່ນ້ອງຈະໄດ້ເປັນທໍ່ພະພອນໃຫ້ກັບຜູ້ອື່ນ. ກໍຄືແນວນັ້ນ ເພິ່ນຈະວ່າ ມີນ້ຳແຫ່ງຊີວິດໄຫຼອອກຈາກຕົວຂ້າ. ມີເພງໜຶ່ງເຊິ່ງຢູ່ໃນປຶ້ມເພງ ມັນກໍເດີ ຢູ່ໃນປຶ້ມເພງ ເພງສັນລະເສີນເນາະ, ໃນຫົວສີຕັບໝູນັ້ນແມ່ນເພງ 227 ເພິ່ນວ່າ ເຊີນທ່ານທັງຫຼາຍ ຂ້າພະເຈົ້າຈະຮ້ອງວັກໜຶ່ງ ພີ່ນ້ອງຟັງເນາະ ໂອເຄ. ເຊີນທ່ານທັງຫຼາຍ ທັງຍິງທັງຊາຍ ເຂົ້າມາເຖີດ ດື່ມນ້ຳທິບປະເສີດ ບໍ່ເສຍອັນໃດ ຖ້າຜູ້ໃດເຄີຍມີຄວາມຫິວ ໃຫ້ຜູ້ນັ້ນຈົ່ງຮັບປະທານ ນ້ຳຝ່າຍວິນຍານ ຈາກອົງພະເຢຊູແຕ່ຜູ້ດຽວ. ເທ່ແມ່ນເນາະ. ສຳລັບວັກຕໍ່ໄປ ພີ່ນ້ອງພາກັນຮ້ອງເອົາເອງເດີ ຢູ່ໃນອັນທຳນອງດຽວແບບນັ້ນແຫຼະ. ມີແຕ່ໃນອົງພະເຢຊູຄຣິດເທົ່ານັ້ນເນາະ ນ້ຳທິບແຫ່ງຊີວິດ ພະອົງຊົງເຊີນມາ. ໂອເຄ ອັນນີ້ແມ່ນຂ້າພະເຈົ້າແມ່ນຄັກຫຼາຍ ແລະກໍເປັນຫ່ວງຍາດຕິພີ່ນ້ອງລູກຫຼານຫຼາຍເນາະ ພະອົງຊົງແມ່ນອາຫານທິບແຫ່ງຊີວິດ ໃນເມື່ອໄດ້ມາເຊື່ອວາງໃຈໃນພະອົງ ພະອົງຈະປະທານນ້ຳແຫ່ງຊີວິດໃຫ້ເນາະ. ຂ້າພະເຈົ້າຢາກໜູນໃຈພີ່ນ້ອງຂອງເຮົາເດີ. ໂອເຄ ຜູ້ທີ່ວາງໃຈເຊື່ອໃນອົງພະເຢຊູຄຣິດແລ້ວ ຈະບໍ່ຕ້ອງການງົມງາຍເຊື່ອໃນສິ່ງອື່ນໃດອີກ ມີພະອົງຢູ່ໃນຊີວິດແລ້ວກໍພໍແລ້ວ ແລ້ວກໍສົມຫວັງແລ້ວເນາະ. ຜູ້ທີ່ເຊື່ອໃນພະອົງຢ່າງແທ້ຈິງ ພະເຈົ້າພະວິນຍານບໍລິສຸດກໍຊົງສະຖິດຢູ່ນຳຜູ້ນັ້ນ ເຊິ່ງໝາຍເຮົາໄວ້ສຳລັບພະເຈົ້າເທົ່ານັ້ນ. ນີ້ແຫຼະຄືນ້ຳທິບແຫ່ງຊີວິດ. ເມື່ອທ່ານໄດ້ດື່ມແລ້ວ ທ່ານຈະບໍ່ຫິວທາງຝ່າຍວິນຍານອີກ ຄືທ່ານຈະບໍ່ສະແຫວງຫາທາງອື່ນອີກ ເພາະທ່ານໄດ້ເປັນຂອງພະເຈົ້າແລ້ວ ແລະ ໄດ້ເປັນລູກຂອງພະອົງແລ້ວ. ແລ້ວກະແຕ່ນີ້ຕໍ່ໄປກໍຈະມີເປັນພຽງແຕ່ຟັງຄວາມພະອົງ ຕິດຕາມພະອົງ ແລ້ວຊີວິດທາງຝ່າຍວິນຍານກໍຈະຈະເລີນຂຶ້ນເລື້ອຍໆ. ສິ່ງສຳຄັນທີ່ສຸດນັ້ນ ຜູ້ທີ່ເຊື່ອແທ້ ທ່ານຈະໄດ້ເປັນທໍ່ພະພອນໃຫ້ກັບຜູ້ອື່ນອີກເນາະ ເພື່ອເຂົາຈະໄດ້ຮັບພະພອນ ແລະ ຊີວິດອັນຕະຫຼອດໄປເປັນນິດຕໍ່ໆໄປ. ຍ້ອນຄືແນວນັ້ນ ຈົ່ງດຳເນີນຊີວິດໃຫ້ສົມກັບທີ່ວ່າເຮົາເປັນລູກພະອົງ. ຂໍໃຫ້ພະເຈົ້າໄດ້ຄຸ້ມຄອງ ປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ສະບາຍດີ.